ສະບາຍດີ, ຈະມາແນະນຳກ່ຽວກັບໂປຣແກຣມ FileMaker Pro ເນາະ. ໜ້າຕາຂອງມັນກໍຈະເປັນແບບນີ້. ດັບເບິນຄລິກເປີດເຂົ້າໄປ ກໍຈະເຂົ້າມາຫາໜ້ານີ້ເນາະ. ຈະມາຂໍແນະນຳກ່ຽວກັບໜ້າຕ່າງນີ້. ຕົວທີໜຶ່ງນີ້ກໍຄື Create a new database ນີ້ກໍຈະເປັນການສ້າງໄຟລ໌ຂໍ້ມູນ ຫຼືວ່າເປັນການຕັ້ງຊື່ຂໍ້ມູນຂອງເຮົາເນາະ ວ່າຕ້ອງການຢາກໃສ່ຊື່ຂໍ້ມູນວ່າແນວໃດ ແລ້ວເຮົາກໍຕິກເຊບເນາະ ເພື່ອວ່າເວລາໂປຣແກຣມ ຫຼືວ່າຄອມມີບັນຫາ ຂໍ້ມູນຂອງເຮົາຈຶ່ງຈະບໍ່ເສຍຫາຍໄປ ເພາະວ່າໂປຣແກຣມມັນຈະເຊບໃຫ້ອອໂຕ້ເນາະ. ຂ້າພະເຈົ້າຈະຕິກອອກກ່ອນ. ມາເບິ່ງຕົວທີສອງເນາະ Convert an existing file ນີ້ກໍຈະເປັນການ convert ຫຼືວ່າເປັນການແປງໄຟລ໌ຂໍ້ມູນຈາກໂປຣແກຣມອື່ນເນາະ, ຈະເປັນໂປຣແກຣມ Excel ຫຼືວ່າໂປຣແກຣມຕ່າງໆເນາະ ທີ່ສາມາດໃຊ້ກັບໂປຣແກຣມ FileMaker ໄດ້. ຂ້າພະເຈົ້າຈະສອນຕາມຫຼັງອອກ. ແລະ ໂຕທີສາມເນາະ Use a starter solution ນີ້ກໍຈະເປັນຮູບແບບຖານຂໍ້ມູນທີ່ທາງໂປຣແກຣມໄດ້ສ້າງເອົາໄວ້ແລ້ວ, ໄດ້ສ້າງໄວ້ສຳເລັດແລ້ວເນາະ, ມີແຕ່ເຮົາເລືອກເອົາຮູບແບບທີ່ຕ້ອງການໄປດັດແປງແກ້ໄຂ ມານຳໃຊ້ເປັນຂໍ້ມູນຕົວເອງເນາະ. ສ່ວນບລັອກເຄິ່ງກາງນີ້ເນາະ ຢູ່ໃນຊ່ອງຂອງ Open a database ນີ້ກໍຈະເປັນຂໍ້ມູນທີ່ເຮົາເປີດໃຊ້ງານລ່າສຸດເນາະ, ມັນກໍຈະໂຊຂຶ້ນມາໃນຊ່ອງນີ້. ຖ້າຫາກວ່າບໍ່ເຫັນກໍສາມາດພິມຄົ້ນຫາຢູ່ຊ່ອງຄົ້ນຫານີ້ໄດ້ ຫຼືຈະເຂົ້າໄປເປີດກໍສາມາດເຂົ້າໄປຢູ່ທີ່ Browse ໄປເລືອກເອົາໄຟລ໌ຂໍ້ມູນຂອງເຮົາມາເປີດໄດ້. ແລະ ຕໍ່ມາເນາະ ມາເບິ່ງຢູ່ທີ່ວິດີໂອ tutorial ນີ້ເນາະ ກໍຈະເປັນວິດີໂອແນະນຳການນຳໃຊ້ໂປຣແກຣມ FileMaker ແລະ ຕໍ່ມາ Hands-on tutorial ນີ້ກໍຈະເປັນຄູ່ມືການນຳໃຊ້ໂປຣແກຣມ FileMaker ເນາະ. ຖ້າຫາກວ່າໃຜຮູ້ພາສາອັງກິດກໍສາມາດຕິກ Start Now ເຂົ້າມາຮຽນໄດ້ເລີຍ. ນີ້ເນາະ ຈະເປັນຄູ່ມືການນຳໃຊ້ໂປຣແກຣມນີ້ໂດຍສະເພາະ. ຂ້າພະເຈົ້າໃຊ້ເວີຊັນ 11 ແມ່ນຄົນຮູ້ພາສາອັງກິດກໍຈະງ່າຍເນາະ, ອ່ານວິທີການນຳໃຊ້ໂປຣແກຣມນີ້ ແລ້ວກໍໄປນຳໃຊ້ໄດ້ເລີຍ. ຖ້າຫາກວ່າໃຜບໍ່ຮູ້ກໍເອົາໄປແປໄດ້ເນາະ. ເຮົາຈະເຂົ້າໄປເບິ່ງໜ້າຕ່າງໂປຣແກຣມຂ້າງໃນເນາະ. ກ່ອນອື່ນເຮົາຈະຕ້ອງໄດ້ສ້າງບ່ອນເກັບຂໍ້ມູນຂອງເຮົາກ່ອນເນາະ. ຈະພິມຊື່ໄຟລ໌ຂອງເຮົາໃສ່, ຕ້ອງການຢາກເຊບໄວ້ໃສກໍເລືອກ. ຂ້າພະເຈົ້າຈະຂໍແນະນຳແຕ່ຂັ້ນພື້ນຖານເນາະ, ການສ້າງຖານຂໍ້ມູນໄປກ່ອນເນາະ, ເພາະວ່າຈະເປັນຂັ້ນຕອນພື້ນຖານ ແລ້ວກໍໂປຣແກຣມນີ້ກໍເໝາະສຳລັບການສ້າງຖານຂໍ້ມູນຫຼາຍທີ່ສຸດເນາະ. ຂໍ້ມູນພະນັກງານແບບນີ້ ແລ້ວກໍເຊບ. ເຮົາກໍຈະໄດ້ໜ້າຕ່າງໃຊ້ງານຂອງ FileMaker ມາແບບນີ້. ຢູ່ທີ່ Layout ກໍຈະມີຊື່ຂອງໄຟລ໌ຂໍ້ມູນຂອງເຮົາ. ທີນີ້ມາເບິ່ງໃນໜ້າຕ່າງຂອງ FileMaker ເນາະ, ຂ້າພະເຈົ້າຈະຂໍແນະນຳວ່າ FileMaker ກໍຈະມີໜ້າຕ່າງປຽບເໝືອນເປັນປຶ້ມຫົວໜຶ່ງເນາະ, ສາມາດບັນທຶກຂໍ້ມູນເອົາໄວ້ ແລ້ວກໍເປີດຄືກັບປຶ້ມ. ຕົວຢ່າງ ຂ້າພະເຈົ້າຈະເອົາຂໍ້ມູນທີ່ຂ້າພະເຈົ້າເຄີຍສ້າງເອົາໄວ້ແລ້ວມາໃຫ້ເບິ່ງເນາະ. ແບບນີ້ ເຮົາມາສັງເກດຢູ່ທີ່ຮູບປຶ້ມນີ້ເນາະ ກໍຈະມີ ກໍຄື Go to the next record ແລ້ວກໍ Go to the previous record ກໍຄືໄປແລ້ວກໍກັບເນາະ, ປຽບເໝືອນຫົວປຶ້ມເປີດໄປ ໃບທີສອງ ໃບທີສາມ ໃບທີສີ່ ໃບທີຫ້າ ໃບທີຫົກ ແບບນີ້ເນາະ, ໃບທີເຈັດ ໃບທີແປດ ຢາກກັບຄືນກໍເປີດກັບແບບນີ້ ປຽບເໝືອນປຶ້ມ. ມັນກໍຈະເລື່ອນໄປແຕ່ລະໃບແຕ່ລະໃບເນາະ. ເຮົາຕ້ອງການຢາກເລື່ອນເມົາສ໌ແບບນີ້ກໍໄດ້ຄືກັນເນາະ. ທີນີ້ມາເບິ່ງຢູ່ທີ່ນີ້ເນາະ, ປຸ່ມດຳໆນີ້ ກໍຈະເຫັນວ່າມີ 18 ຢູ່ເທິງນີ້ເນາະ, Total 18 ກໍສະແດງວ່າຂໍ້ມູນຂອງເຮົາມີ 18 ຂໍ້ມູນຢູ່ໃນນີ້, ສະແດງວ່າມີ 18 record ຫຼືວ່າ 18 ຂໍ້ມູນທີ່ຢູ່ໃນໜ້າຕ່າງນີ້ເນາະ, ທີ່ຢູ່ໃນຂໍ້ມູນຂອງເຮົານີ້ເນາະ. ທີນີ້ຕິກໃສ່ຢູ່ທີ່ປຸ່ມ Check to show only ຕິກໃສ່ເບິ່ງ ກໍຈະເປັນສີຂຽວແບບນີ້ເນາະ. ເວລາເປັນສີຂຽວແບບນີ້ແລ້ວ ເຮົາກໍບໍ່ສາມາດເລື່ອນ ຫຼືວ່າບໍ່ສາມາດເປີດໄປຫາໜ້າອື່ນໄດ້ເນາະ, ມັນຈະຄ້າງຢູ່ສູນ. ຊັ້ນຕິກຄືນແບບນີ້ ກໍສາມາດເຄື່ອນໄດ້ເນາະ ສຳລັບຕົວນີ້. ແລະ ຕໍ່ມານີ້ເນາະ Show all. Show all ກໍຈະເປັນການໂຊຂໍ້ມູນທັງໝົດຂອງເຮົາຢູ່ໃນໄຟລ໌ຂໍ້ມູນນີ້ເນາະ. ນີ້ກໍຄື Show all. ເວລາຕິກ Show all ປຶບ ຂໍ້ມູນທັງໝົດກໍຈະໂຊຂຶ້ນມາເນາະ. ແລະ ຕໍ່ມາກໍຄື New record. New record ກໍຄືຈະເປັນການສ້າງ record ໃໝ່ ຫຼື ຈະເປັນສ້າງຖານຂໍ້ມູນໃໝ່. ກໍລະນີເຮົາມີຂໍ້ມູນເພີ່ມເນາະ, ກໍລະນີເຮົາມີພະນັກງານເພີ່ມ, ເຮົາກໍຕ້ອງຕິກ New record ແລ້ວກໍເພີ່ມຊື່ຜູ້ໃໝ່ເຂົ້າໄປ. ຕໍ່ມາກໍຄື Delete record ກໍຈະເປັນການລົບ record ທີ່ເຮົາບໍ່ຕ້ອງການເນາະ. ກໍລະນີເຮົາບໍ່ຕ້ອງການໜ້ານີ້ ເຮົາກໍລົບອອກແບບນີ້ເນາະ. ສຳລັບ Delete record ແລະ ຕໍ່ມາກໍຈະເປັນ Find. Find ກໍຈະເປັນການຄົ້ນຫາເນາະ, ຈະເປັນການຄົ້ນຫາຂໍ້ມູນຂອງເຮົາ, ຄົ້ນຫາລາຍຊື່ແຕ່ລະຄົນ. ຕົວຢ່າງ ຂ້າພະເຈົ້າຄົ້ນຫາ ຕິກປຶບ ມາຄົ້ນຫາຊື່ກໍໄດ້ເນາະ. ຢາກຄົ້ນຫາອັນໃດກໍຕິກໃສ່ອັນນັ້ນເນາະ. ຢາກຄົ້ນຫາ 19 ປີກໍຕິກເອົາ 19 ປີ ຫຼືຈະພິມ 19 ປີ. ໃນນີ້ຂ້າພະເຈົ້າໃສ່ໃນຮູບແບບເນາະ, ເປັນຮູບແບບໃຫ້ສາມາດຕິກເລືອກໄດ້, ສະນັ້ນກໍຕິກເອົາ. ໃນວິດີໂອຕໍ່ໄປ ຂ້າພະເຈົ້າຈະສອນສຳລັບການສ້າງໃຫ້ມີຮູບແບບການເລືອກໃຫ້ຕິກເອົາໄປນຳໃຊ້ນີ້ເນາະ. ແລ້ວກົດ Enter ກໍຈະໂຊມາໃຫ້ເຫັນສະເພາະ 19 ປີເນາະ. ເຮົາເບິ່ງຢູ່ທີ່ປຸ່ມຂຽວໆນີ້ເນາະ ກໍຈະເຫັນວ່າມີ 9/18 ກໍສະແດງວ່າມີຢູ່ເກົ້າຄົນເນາະ ທີ່ອາຍຸ 19 ປີເນາະ. ຈະຄືນເປັນ 9/18. ຖ້າຢາກຄົ້ນຫາຊື່ກໍພິມໃສ່ຊື່ນີ້ເນາະ, ພິມໃຫ້ຖືກແລ້ວກໍຈະໄດ້. ກໍລະນີບໍ່ຢາກຄົ້ນຫາກໍຕິກຢູ່ນີ້ເນາະ, Can't find ກໍຈະອອກເນາະ. ຕໍ່ມາ Sort. Sort ກໍຄືຈະເປັນການຈັດລຽງເນາະ. ຕ້ອງການຢາກລຽງແຕ່ນ້ອຍຫາຫຼາຍ ກໍຄື 1 ຫາ 18 ກໍຕິກຕົວທີໜຶ່ງ. ຕ້ອງການຢາກລຽງແຕ່ຫຼາຍຫານ້ອຍ ກໍຕິກຕົວທີສອງ ກໍຈະນັບ 18 ຫາ 1 ເນາະ. ໃນທີ່ນີ້ຂ້າພະເຈົ້າຈະບໍ່ສະແດງໃຫ້ເບິ່ງ, ຕິກ Cancel. ແລະ ຕໍ່ມາເນາະ ຢູ່ທີ່ View as. ສຳລັບຊ່ອງຂອງ View ນີ້ເນາະ ກໍຈະເປັນຮູບແບບໜ້າຕ່າງຂອງໂປຣແກຣມ FileMaker. ຕ້ອງການຢາກໃຊ້ໃນຮູບແບບໃດເນາະ, ຮູບແບບຕົວນີ້ນີ້ເນາະ, ຮູບແບບທີໜຶ່ງກໍຈະເປັນ record ດຽວ ແລ້ວກໍເວລາເຮົາເລື່ອນລາຍຊື່ກໍຈະເຄື່ອນໄປແບບນີ້. ມາຕິກໃສ່ຕົວທີໜຶ່ງນີ້ກໍຄື Form will display one record ເນາະ, ສະແດງ record ດຽວ ແຕ່ວ່າລາຍຊື່ສາມາດປ່ຽນແປງ, ແມ່ນລາຍຊື່ປ່ຽນແປງເນາະ. ສ່ວນຕົວທີສອງແມ່ນ List will display record ກໍຄືສະແດງ list ກໍຄືສະແດງລາຍຊື່, ສະແດງລາຍການຂອງ record ແຕ່ລະອັນເນາະ. ຕິກຕົວທີສອງກໍຈະໂຊຂຶ້ນມາແຕ່ລະອັນເນາະ, ສາມາດເລື່ອນຫາເບິ່ງແຕ່ລະອັນໄດ້. ແລະ ຕົວທີສາມນີ້ກໍຈະເປັນ Table will display record ກໍຈະເປັນຮູບແບບຕາຕະລາງເນາະ ແບບນີ້. ກໍເລືອກໃຊ້ຕາມໃຈມັກເນາະ, ຢາກໃຊ້ໃນຮູບແບບໃດເນາະ, ຢາກປ້ອນຂໍ້ມູນໃນຮູບແບບໃດ ກໍເລືອກໃຊ້ເນາະ. ແນວໃດສະດວກກໍໃຊ້ແນວນັ້ນ. ຂ້າພະເຈົ້າສະດວກໃຊ້ຕົວທີໜຶ່ງ ເພາະວ່າເບິ່ງງ່າຍ ແລ້ວກໍເບິ່ງງາມນຳເນາະ. ສ່ວນໂຕສຸດທ້າຍເນາະ Preview. Preview ກໍຈະເປັນໂຕ preview ເບິ່ງງານຂອງເຮົາເນາະ ວ່າເປັນແບບໃດ ສຳລັບການ preview. ສາມາດເຊບເປັນ PDF ໄດ້, ເຊບເປັນ Excel ໄດ້ເນາະ, ແລ້ວກໍປິ່ນອອກໄດ້ເລີຍ. ຕ້ອງການອອກຈາກໜ້າ preview ກໍມາຕິກໃສ່ Exit Preview ນີ້ເນາະ. ທີນີ້ມາເບິ່ງຢູ່ທີ່ດ້ານລຸ່ມນີ້ເນາະ, ຢູ່ທີ່ລຸ່ມເບື້ອງຂວາມື 100 ນີ້ກໍຄືຂະໜາດຂອງໜ້າຈໍຂອງເຮົາເນາະ. ສ່ວນໂຕຕໍ່ມານີ້ເນາະ, ໂຕນ້ອຍໆ ໂຕຖັດມານີ້ກໍຈະເປັນການຊູມອອກເນາະ. ເວລາຕິກປຶບ ຂໍ້ມູນຂອງເຮົາກໍຈະນ້ອຍລົງ ນ້ອຍລົງ. ແລະ ໂຕຕໍ່ມານີ້ກໍຈະເປັນການຊູມເຂົ້າເນາະ, ຕິກໃສ່ຂໍ້ມູນກໍຈະໃຫຍ່ຂຶ້ນແບບນີ້. ເນາະ. ຕໍ່ມາ ມາເບິ່ງຕົວນີ້ເນາະ, ຕິກເຂົ້າປຶບ ຄຳສັ່ງກໍຈະຫາຍໄປເນາະ, ຈຳພວກຄຳສັ່ງ ຈຳພວກ New Record ພວກນັ້ນກໍຈະບໍ່ມີໃຫ້ເຫັນເນາະ. ແລ້ວຕິກຄືນປຶບ ກໍຈະກັບມາເນາະ ຊຸດຄຳສັ່ງພວກນີ້. ທີນີ້ມາເບິ່ງຢູ່ທີ່ Browse ຕິກເຂົ້າ Browse ກໍຈະປະກອບມີຢູ່ສາມສີ່ໜ້າເນາະ, ກໍຈະປະກອບມີຢູ່ສີ່ໜ້າເນາະ. ໜ້າທີໜຶ່ງກໍຄື Browse ກໍຈະເປັນໜ້ານີ້ເນາະ, ໜ້າທີ່ໃຊ້ໃນການປ້ອນຂໍ້ມູນ ແລ້ວກໍເບິ່ງຂໍ້ມູນ. ຕໍ່ມາໜ້າໄຟລ໌ເດ ກໍຈະເປັນຕົວດຽວກັນກັບໄຟລ໌ຕົວນີ້ເນາະ, ຈະເປັນໜ້າຄົ້ນຫາຂໍ້ມູນຂອງເຮົາ. ຕໍ່ມາເປັນໜ້າ Layout, ໜ້າ Layout ກໍຈະເປັນໜ້າແກ້ໄຂຂໍ້ມູນເນາະ, ຂ້າພະເຈົ້າຈະແນະນຳຕາມຫຼັງເນາະ. ໂຕໜ້າ Preview, ໜ້າ Preview ກໍຈະເປັນໜ້າດຽວກັນກັບຕົວນີ້ເນາະ, ຈະເປັນການ Preview ເບິ່ງງານຂອງເຮົາ. ມາເບິ່ງຢູ່ທີ່ Layout ກ່ອນເນາະ, ເຂົ້າໄປ Layout. ໜ້າ Layout ນີ້ກໍຈະເປັນໜ້າສຳຄັນເນາະ, ເປັນໜ້າທີ່ໃຊ້ໃນການດັດແກ້ຂໍ້ມູນ ໃນການດັດແປງຂໍ້ມູນຕ່າງໆເນາະ, ໜ້າ Layout. ກໍລະນີເຮົາຢາກເພີ່ມເຕີມຫຍັງ ເຮົາສາມາດມາເພີ່ມເຕີມຢູ່ທີ່ Layout ເນາະ, ຢາກປ່ຽນສີຕົວໜັງສືບໍ ຢາກໃສ່ສີພື້ນ ຢາກຈັດແຕ່ງເອກະສານກໍມາເຂົ້າຢູ່ທີ່ Layout. ສ່ວນເສັ້ນຈ້ຳໆນີ້ເນາະ, ເສັ້ນຂີດນີ້ກໍຈະເປັນເສັ້ນຂະໜາດຂອງແຜ່ນເຈ້ຍຂອງເຮົາ. ຖ້າຫາກວ່າເຫຼືອອອກມາຈາກເສັ້ນຕົວນີ້ ກໍສະແດງວ່າເອກະສານຂອງເຮົາໄດ້ຢູ່ສອງໜ້າເຈ້ຍ, ເວລາເຮົາປິ່ນອອກມາກໍຈະໄດ້ຢູ່ສອງໃບເນາະ. ທີນີ້ລອງມາແກ້ໄຂຂໍ້ມູນຂອງເຮົາເບິ່ງເນາະ. ເຮົາສາມາດ select ເລືອກຂໍ້ມູນຂອງເຮົາແບບນີ້ໄດ້ເນາະ. ກໍລະນີເຮົາຢາກແກ້ໄຂຂໍ້ມູນຕົວໃດຕົວໜຶ່ງ ເຮົາກໍຕິກປຶບແບບນີ້ ແລ້ວກໍຢາກປ່ຽນສີ ເຮົາກໍໃສ່ສີເນາະ, ຢາກປ່ຽນສີຕົວໜັງສືແບບນີ້. ກໍລະນີສີຕົວໜັງສືບໍ່ມີເນາະ, ກໍລະນີບໍ່ມີແບບນີ້ ກໍມາຕິກໃສ່ຕົວນີ້ຄືນເນາະ, ຕົວ A ສອງໂຕ ຊ້ອນກັນຢູ່ເນາະ, A ນ້ອຍ A ໃຫຍ່ນີ້ຈະເປັນ Show or Hide ກະ Show ຫຼືວ່າຊ້ອນເນາະ, ຕິກຄືນກໍຈະກັບຄືນມາແບບນີ້. ກໍລະນີໃຜທີ່ຍັງບໍ່ມີເນາະ, ຕ້ອງການຢາກປ່ຽນສີຕົວໜັງສືກໍຕິກໃສ່ນີ້ເນາະ, ສີນີ້ກໍເລືອກເອົາ, ຟອນຕົວໜັງສືກໍເລືອກຕາມໃຈເນາະ. ຟອນຕົວໜັງສື, ຂະໜາດຕົວໜັງສືເຮົາກໍລົງເພັດສະຫຼາດລົງໃນຄອມພິວເຕີ ມັນກໍຈະຕິດເຂົ້າມາໃນໂປຣແກຣມນີ້ເລີຍ. ທີນີ້ສີພື້ນຂອບກໍຕິກໃສ່ປ່ຽນໄດ້ເນາະ, ສຳລັບສີພື້ນຂອບກໍຈະເປັນຕົວ Fill ນີ້ເນາະ, ຕິກໃສ່ປ່ຽນໄດ້ແບບນີ້ເນາະ. ແລະ ຕົວນີ້ເນາະ ກໍຈະເປັນຕົວນີ້ເນາະ, ຕົວນີ້ກໍຈະເປັນຮູບແບບເອຟເຟັກຂອງພື້ນຂອບຂອງເຮົາເນາະ. ຕົວນີ້ກໍຈະເປັນພື້ນຂອບຂອງເຮົາ ສາມາດໃສ່ໄດ້ເນາະ. ສີພື້ນຕົວໜັງສືກໍເປັນຕົວນີ້ເນາະ, ສຳລັບສີພື້ນຕົວໜັງສື. ຕົວນີ້ເປັນພື້ນຂອບເນາະ. ກໍລະນີບໍ່ຢາກໃຫ້ມີສີພື້ນຂອບເນາະ ກໍຕິກໃສ່ຂອບ ແລ້ວກໍມາເຂົ້າເອຟເຟັກນີ້ເນາະ, ມາຕິກໃສ່ຕົວທີໜຶ່ງ ກໍຈະບໍ່ມີ. ຢາກໃສ່ສີກໍຕິກໃສ່ Fill ສີນີ້ ເລືອກໃສ່ເນາະ ແບບນີ້. ທີນີ້ຕໍ່ມາກໍຈະເປັນເອຟເຟັກຂອງຂອບບລັອກຕົວໜັງສືຂອງເຮົາເນາະ. ຕົວນີ້ຈະເປັນບລັອກທີ່ຂ້າພະເຈົ້າເອົາມາໃສ່. ສາມາດໃສ່ເປັນຮູບແບບລວດລາຍໄດ້ ສາມາດໃສ່ສີໄດ້ແບບນີ້. ນີ້ກໍເປັນຂະໜາດຂອງຂອບ ເຮົາສາມາດເລື່ອນອອກໄປມາໄດ້ສຳລັບຂອບ. ຕົວນີ້ຈະເປັນຂອບທີ່ໃສ່ໃຫ້ມັນງາມຊື່ໆເນາະ, ຕົວໜັງສືຈະຢູ່ຂ້າງໃນແບບນີ້. ເຮົາສາມາດພິມໜັງສືກ່ອນຈຶ່ງເອົາມາໃສ່ກໍໄດ້ເຊັ່ນດຽວກັນ ແບບນີ້ເນາະ. ຍົກຕົວຢ່າງ ຂ້າພະເຈົ້າຈະລຶບອອກໄປກ່ອນແບບນີ້, ຂອບຈະບໍ່ມີ ກໍຕິກເລືອກຢູ່ນີ້ເນາະ. ຈະແນະນຳຢູ່ໃນຊ່ອງນີ້ເນາະ. ກໍລະນີຢາກຂຽນໜັງສືກໍຕິກໃສ່ຕົວ T ນີ້ເນາະ, ແລ້ວກໍຂຽນໃສ່ໄດ້ເນາະ. ຂຽນວ່າ ລຳ ເລກທີ ວັນທີ ກໍຂຽນໃສ່ເນາະ, ວັນທີນີ້ ຫາສີເລືອກເອົາ, ປ່ຽນຟອນ, ປັບຟອນ ແບບນີ້. ຕິກອອກ ແລ້ວກໍສາມາດຈັບລາກໄປລາກມາໄດ້ເນາະ. ແລະ ຕໍ່ມານີ້ເນາະ ເສັ້ນລາຍນີ້ກໍຈະເປັນເສັ້ນຊື່ເນາະ, ເຮົາສາມາດຂີດເຮັດເສັ້ນໄດ້ເນາະ ຕົວນີ້ເນາະ. ຂະໜາດເສັ້ນກໍເລືອກໃຊ້ຕາມໃຈມັກເນາະ. ແລະ ຕໍ່ມາກໍຈະເປັນບລັອກເນາະ, ຈະເປັນບລັອກສີ່ຫຼ່ຽມ, ບລັອກສີ່ຫຼ່ຽມແບບນີ້ ຫຼືວ່າບລັອກວົງມົນ. ຢາກລົບຂໍ້ມູນກໍຕິກໃສ່ delete delete ໄດ້ເລີຍເນາະ, ລົບຂໍ້ມູນຕົວໃດອອກ. ລົບຕົວນີ້ອອກກໍຕິກໃສ່ delete ໄດ້. ຕົວນີ້ຈະເປັນຊ່ອງທີ່ໃຊ້ໃນການແກ້ໄຂຂໍ້ມູນ. ທີນີ້ຈະເອົາວົງມົນມາໃສ່ຕົວໜັງສືເນາະ ເພື່ອໃຫ້ເບິ່ງງາມ ແບບນີ້. ບັງປຶບ ມັນກໍຈະບັງຕົວໜັງສືເນາະ. ສີນີ້ເຮົາສາມາດປ່ຽນຢູ່ນີ້ໄດ້, ຈະໃສ່ສີຮູບແບບໃດກໍເລືອກໃສ່ເນາະ. ກໍລະນີຢາກໃຫ້ໜັງສືຂຶ້ນເທິງ ບໍ່ໃຫ້ມັນບັງຕົວໜັງສື ກໍຄລິກຂວາໃສ່ ແລ້ວກໍມາເຂົ້າ Arrange ນີ້ເນາະ ແລ້ວກໍມາເຂົ້າ Send to Back ໜັງສືກໍຈະໂຊຂຶ້ນມາ. ໃນທີ່ນີ້ສີມັນບໍ່ເຫັນເນາະ ເພາະວ່າມັນຊ້ອນຂອບທີໜຶ່ງນີ້ຢູ່ເນາະ ແມ່ນບໍ່? ທີນີ້ວິທີແກ້ໄຂກໍຄືຄລິກໃສ່ຂອບທາງເທິງນີ້ເນາະ ແລ້ວກໍຄລິກຂວາ ເຂົ້າ Arrange Send to Back ແບບນີ້ເນາະ ເຮົາກໍຈະໄດ້ບລັອກທາງລຸ່ມຂຶ້ນມາແບບນີ້. ສ່ວນຄຳສັ່ງຕົວຕໍ່ມາເນາະ ຂ້າພະເຈົ້າຈະໄວ້ສອນຕາມຫຼັງ. ຈະກັບມາເບິ່ງຢູ່ທີ່ໜ້າຂອງ Browse ເນາະ ຕຶບ ກໍຈະຖາມຂຶ້ນມາວ່າ ຕ້ອງການຢາກຈະເຊບທີ່ເຮົາແກ້ໄຂນີ້ບໍ່? ຖ້າຫາກວ່າຕ້ອງການກໍກົດເຊບ, ບໍ່ຢາກໃຫ້ໂຊອີກກໍຕິກເອົາຕົວນີ້ເນາະ ແລ້ວກໍເຊບ ຫຼືວ່າຈະອອກທາງນີ້ກໍໄດ້ເນາະ ເຊບເລເອົານີ້ເນາະ ແລ້ວກໍ Exit ເລເອົານີ້ກໍໄດ້ເຊັ່ນດຽວກັນ. ເຊບປຶບ ນີ້ເນາະ ກໍຈະເປັນໜ້າ Browse ນີ້ເນາະ ຂໍ້ມູນຂອງເຮົາກໍຈະໄດ້ຮັບການແກ້ໄຂ. ສຳລັບການສ້າງໄຟລ໌ຂໍ້ມູນຂອງ FileMaker ກໍຈະປະກອບເປັນຂັ້ນໆເນາະ ກໍຄືຈະເລີ່ມຈາກ field ຫຼາຍໆ field ລວມກັນມາເປັນ record ເນາະ ແລະ record ຫຼາຍໆ record ລວມກັນກາຍເປັນໄຟລ໌ ແບບນີ້ເນາະ. ຫຼາຍໆໄຟລ໌ລວມກັນກໍຈະເປັນໄຟລ໌ຂໍ້ມູນໃຫຍ່ນັ້ນເອງ. ໜ້າ Browse ເປັນໜ້າປ້ອນຂໍ້ມູນເນາະ. ໃນຕໍ່ໄປຂ້າພະເຈົ້າຈະສອນປຸ່ມແບບນີ້ເນາະ ແລ້ວກໍການສ້າງຖານຂໍ້ມູນແບບນີ້ເນາະ. ໃນຕໍ່ໄປສຳລັບການສ້າງ ຂ້າພະເຈົ້າຈະແນະນຳຄ່າວໆ ກໍຄືເຂົ້າມາຢູ່ທີ່ໄຟລ໌ ມາເຂົ້າ Manager ເຂົ້າ Database ນີ້ ຫຼືຈະກົດ Ctrl Shift D ນີ້ກໍໄດ້ເນາະ. ຕົວນີ້ຈະເປັນ field ເຮົາຈະສ້າງ field ຂໍ້ມູນຂອງເຮົາຂຶ້ນມາເນາະ ແບບນີ້. ເຊິ່ງວິດີໂອຕໍ່ໄປຂ້າພະເຈົ້າຈະສອນເນາະ. ວິດີໂອນີ້ຈະຍາວຫຼາຍຖ້າຫາກວ່າສອນ. ສຳລັບວິດີໂອນີ້ກໍສິ້ນສຸດລົງພຽງເທົ່ານີ້ເນາະ. ກໍໄປລອງສຶກສາເບິ່ງເນາະ ສຳລັບໂປຣແກຣມ FileMaker ກໍເອົາໄປສຶກສາລອງເບິ່ງເນາະ. ຂອບໃຈ.